ເມືອມື້ອື່ນນີ້ໄຂ້ນຳທາງໄປຈັກເນາະ ຮອດເຮືອນນີ້ໄຂ້ເນາະ ຊອງນ້ຳເນາະ ເປັນຄັ້ງປະຫວັດສາດເລີຍ ໄດ້ມາແຕ່ຟັງເທດກໍອ່ອນເພຍເລີຍ ຊອງນ້ຳ ເອົາໝໍມາແດ່ວ່າ ໜັກແລ້ວໃດ ຈະເປັນຫຍັງ? ໄປເລົ່າໃຫ້ໝໍຟັງກ່ອນ ໂອ້ ຂ້ອຍໄປຟັງເທດ ໂອ້ ຍ້ອນເຈົ້າຟັງເທດເດ້ນີ້ ເຈົ້າມີສັດທາຫຼາຍເດ້ນີ້ເດ້ ເຈົ້າເລີຍປ່ວຍ. ໝໍກໍຊິວ່າຈັ່ງຊັ້ນເດ້ ຄັນວ່າ ຄັນໝໍແພດເດ້ ຄັນໝໍຜີ ໂອ້ຍ ພູມວັດ ເຈົ້າຢູ່ເດິກຫຼາຍ ພູມວັດເຮັດເຈົ້າຊະ ເຮັດໃຫ້ເຈົ້າໄຂ້ວ່າ ບັດໄປຫາໝໍຂອງອີກ ຫ້ວຍ ເຈົ້ານີ້ຟັງເທດຫຼາຍນີ້ ຂອງເຂົາໂຕແລ້ວເດ້ນີ້ ເຮັດຈັ່ງໃດ ຖອດອອກມາວ່າແມ່ນຫົວຜັກທຽມວ່າ ໂອ້ຍ ຫວາດກະຈາຍ ຫົວຜັກທຽມ ແລ້ວແຕ່ຄວາມເຫັນຂອງໝໍນະ ອັນນີ້ລາວໄປນະ ຍ້າຍໄປລະສາມ ອັນເດ້ ລາວກໍຕື່ນມາຢູ່ລຸ່ມພຸ້ນເດ້ ລາວວ່າໄວພຸ້ນ ຕື່ນມາແລ້ວ ຍັງຢູ່ປະມານ 30 ຄົນພຸ້ນໃດ ຍັງຫຼາຍຢູ່ໃດ ເຫັນວ່າແນວນີ້ກໍໄດ້ ມັນບໍ່ແມ່ນກຳພ້າກຳພ້ອຍເດ້ນີ້ ຍັງຫຼາຍຢູ່ ຈັກໜ້ອຍເພິ່ນກໍຕື່ນມາອີກນີ້ ໝໍຊິແຈ້ງນີ້ ຕື່ນມາ ມາຟັງເທດຟັງທຳ ກໍຊິໄດ້ນິມົນຄູບາເພັດ ມາຈາກສະຫວັນນະເຂດ ຈາກເມືອງສອງຄອນ ວັດປ່າພະປາງເລໄລເນາະ ມາເດ້ ພວກມາແຕ່ສະຫວັນຫັ້ນເດີ ຂຶ້ນມາເດ້ ຂຶ້ນມາສະຫຼອງນີ້. ອໍ ນິມົນເດີ ຄູບາເພັດ ນາມສະກຸນກໍຈັກຈະໄດ້ ອັດສະໂພ ອັດສະໂພພິກຂຸ ນາມສະກຸນເພິ່ນ 12 ໂມງນະ ຍັງບໍ່ທັນເດິກ 12 ໂມງ ໂອ້ ຄືບໍ່ທັນເດິກປານໃດເນາະ ແມ່ອອກເນາະ ບໍ່ທັນເດິກເດ້ 12 ໂມງນີ້ ຍັງຫົວຄ່ຳ ໂອ້ ເນາະ ອົງນີ້ຂຶ້ນເທດກໍຊິຕ່າງໝູ່ແດ່ນີ້ ກໍຊິຖືກໃຈແມ່ອອກຜູ້ໜຶ່ງອີກນີ້ ແມ່ອອກສອງຄົນອີກນີ້ ນີ້ກໍທຳມະອຶກກະທຶກຄືກັນເດ້ນີ້. ອໍ ກາບ ເຂົາວ່າທຳມະກະທຶກ ອາຈານວ່າທຳມະອຶກກະທຶກ. ເວົ້ານະ ເວົ້າບໍ່ຄິດວ່າ ທຳມະກະທຶກ ເຂົາເວົ້າ ດູ ອ້າວ ໄປຂຶ້ນມາຊິຫາຍໄປໃສເບິດລະບາດນີ້ ມັນເຫຼືອໜ້ອຍດຽວເອງນະ. ຜູ້ນອນກ່ອນກໍຕື່ນມາເດີ. ກໍໄດ້ຄວາມເມດຕາເນາະ ນຳພໍ່ແມ່ຄູບາອາຈານ ຫຼືວ່າພະອາຈານພອນໄຊ ເຈົ້າອະທິການວັດປ່າລານສິນໄຊນະ ໃຫ້ຄວາມເມດຕາມາສະແດງທຳແກ່ຕົນຍາດໂຍມນະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ທຳມັງ ສັງຄັງ ນະມັດສາມິ. ຂໍກາບນະມັດສະການພະເຖຣານຸເຖລະ ເພື່ອສະຫາຍທຳມິກທຸກຮູບ ແລະ ຂໍຈະເລີນພອນມາຍັງອອກຕົນຍາດໂຍມ. ເອົາມືລົງກໍໄດ້. ໜ້າຊິໄດ້ມາສະແດງທຳ ກໍໜ້າຊິເປັນຄັ້ງທີສອງກັບນີ້ນະ ທີ່ວັດພະອາຈານເພິ່ນ ທີ່ເອົາທຳມະຫຍັງນີ້ເນາະ. ດຽວຊິເວົ້າເລື່ອງກຳດີກວ່າ ໃຫ້ເຮົາເຂົ້າໃຈເນາະ ເພາະວ່າ ເຮົາຊິເຂົ້າໃຈເລື່ອງກຳຜິດຫຼາຍ ແຕ່ວ່າຊິເອົາຄຳສອນພຸດທະເຈົ້າເນາະ ມາອະທິບາຍໃຫ້ພວກຕົນຍາດໂຍມໄດ້ເຂົ້າໃຈ. ແຕ່ກ່ອນທີ່ເຮົາຊິຟັງເລື່ອງກຳນີ້ ເຮົາກະ ມັນຊິເນື່ອງໄປໃສ່ເລື່ອງພິທີກຳໃນສາສະໜາ ເຮົາວ່າເຮົາສາສະໜາພຸດເນາະ ແຕ່ວ່າພິທີກຳ ຫຼື ການກະທຳຂອງເຮົາ ມັນອາດຊິບໍ່ຕົງກັບຄຳສອນພຸດທະເຈົ້າເນາະ. ເໝືອນກຳນີ້ ເພິ່ນວ່າມັນເກີດຂຶ້ນໂດຍກາຍ ວາຈາ ໃຈ ແຕ່ວ່າການກະທຳຂອງເຮົານີ້ ເຫັນບໍ່ ຄືທຸກມື້ນີ້ ເຮັດຫຍັງແດ່? ບາງຄົນເຂົ້າມາວັດຟັງທຳນຳພໍ່ແມ່ຄູບາອາຈານ ແຕ່ບາງຄົນກໍຊົງຈຳ ແລ້ວກໍທຳຕາມ ແຕ່ວ່າບາງຄົນເຮັດແດ່ ບໍ່ເຮັດແດ່ ຍັງໄປເຊື່ອສິ່ງພາຍນອກ ເດີນຢ່າງເຄື່ອງລາງຂອງຂັງບໍ ຈັ່ງຊີ້ ດູເລີກດູຍາມ ໝໍດູໝໍເລົາ ຈັ່ງຊີ້ ພໍເວລາມີໄພມາຄຸກຄາມເຮົາ ເຮົາຊິມັກໄປເພິ່ງພາສິ່ງເຫຼົ່ານີ້ນະ ຫຼາຍທີ່ສຸດເລີຍ. ຖ້າຜູ້ໃດຍັງເຮັດຍັງທຳຢູ່ ຟັງເລື່ອງກຳຕໍ່ໄປ ຊິເປັນຈັ່ງໃດ. ບັດນີ້ ການບວງສວງຂອງເຮົານີ້ ໃນປະເພນີບ້ານເຮົານີ້ມີຫຼາຍ ໃນໝູ່ບ້ານຕາມທີ່ເຫັນ ແມ່ນບໍ່? ເໝືອນຢ່າງວ່າ ຄືເດືອນ 6 ຊິລົງນາບໍ ຫຼືວ່າເຂົ້າບ້ານ ລ້ຽງຫຍັງ ລ້ຽງຜີ ລ້ຽງຫໍຫຍັງຊີ້. ບັດນີ້ມັນມີ ເພິ່ນກໍອະທິບາຍໄວ້ວ່າ ລະຫວ່າງຄົນພາເຮັດກັບຜູ້ຮັບເນາະ ລະຫວ່າງນາຍ ກ ກັບນາຍ ຂ ນີ້ ແຕ່ວ່າຖ້າຈິດຂອງຄົນສ່ວນຫຼາຍນີ້ ສົມມຸດວ່າຖ້າບໍ່ບຽດບຽນສັດກໍບໍ່ເປັນຫຍັງ ແຕ່ຖ້າບຽດບຽນສັດ ຫຼືວ່າຂ້າ ແລ້ວກໍນຳໄປບູຊາຍັນ ຫຼືວ່າຖວາຍ ຫຼືວ່າເອົາໄປບູຊານະ ທີ່ວ່າເຂົາເຊື່ອໆກັນນະ ຖ້າມີຄົນຮັບເນາະ ກຳນີ້ກໍຊິຊັດໃສ່ຜູ້ນັ້ນແຫຼະ. ແຕ່ຖ້າບໍ່ມີເດ ໃຜເປັນຄົນພາເຮັດ? ລອງລົງມາອີກເດ້ ກໍແມ່ນນາຍ ກ ເພາະວ່ານາຍ ກ ນີ້ ມີເຊື່ອໆມາແລ້ວມີຄວາມເຫັນຜິດ ພາຄົນອື່ນເຂົາເຮັດ. ແຕ່ວ່າຖ້າເກີດວ່າຕົກລົງປົງໃຈພ້ອມກັນ ກຳມັນກໍກະຈາຍໄປ. ເຮົາມາລອງຄິດເບິ່ງວ່າໃນໝູ່ບ້ານໜຶ່ງທີ່ເຮົາເຮັດກັນນີ້ ພຸດທະເຈົ້າວ່າຂ້າສັດນີ້ ຂ້າເລື້ອຍໆ ຂ້າບ່ອຍໆ ເປັນໄປເພື່ອນະລົກ ເຫັນບໍ່? ບັດນີ້ຂ້າແດ່ບໍ່ຂ້າແດ່ ເປັນໄປເພື່ອອາຍຸສັ້ນ ຫັ້ນເດ ເຫັນບໍ່? ກໍລອງເບິ່ງວ່າເຮົາຊິເຊື່ອຜູ້ມີກິເລດ ຫຼືວ່າຊິເຊື່ອຜູ້ທີ່ເບິດກິເລດແລ້ວມາສອນເຮົາ. ເໝືອນຢ່າງມີຄົນສອງຄົນນະ ເໝືອນຢ່າງໝໍດູນີ້ ເອົາ ພຸດທະເຈົ້າບອກວ່າໝໍດູນີ້ຕາຍໄປເປັນຫຍັງ? ເປດ. ເອົາແນ່ ບັດນີ້ທະນາຍຜູ້ຕັດສິນຄະດີຄວາມນີ້ ຖ້າຕັດສິນບໍ່ທ່ຽງທຳນີ້ ຕາຍໄປເປັນເປດ. ເອົາ ເຮົາຊິເຊື່ອຄົນທີ່ຕາຍເປັນເປດນີ້ບໍ່? ສົມມຸດວ່າຖ້າເຮົາໄປເບິ່ງວ່າເບິ່ງເລີກເບິ່ງຍາມ ໝໍດູໝໍເລົາຊີ້ນະ ເຮົາໄປເບິ່ງນຳເຂົາຫັ້ນນະ ພຸດທະເຈົ້າບອກວ່າຄົນພວກນີ້ຕາຍໄປເປັນເປດ. ແລ້ວບັດນີ້ອີກຜູ້ໜຶ່ງບັດສອນຖືກ ສອນຕາມທຳ ກໍຄືພຸດທະເຈົ້າເຮົານີ້ແຫຼະ ມາບອກເຮົານີ້ ເຮົາກຳລັງຫຼົງທາງ ກຳລັງມືດບອດ ທີ່ມາກັນທຸກມື້ນີ້ ທີ່ມາທີ່ນີ້ ເຮົາມາເພື່ອຫຍັງ? ເພື່ອຢາກມາສຶກສາ ເພື່ອຢາກມາຮູ້ນຳພໍ່ແມ່ຄູບາອາຈານ ເພິ່ນເທດຄຳສອນພຸດທະເຈົ້າວ່າພຸດທະເຈົ້ານີ້ຕັດຫຍັງໄວ້ແດ່ ອີ່ຫຍັງເປັນບຸນ ອີ່ຫຍັງເປັນບາບ. ເມື່ອເຮົາຮູ້ແລ້ວ ເຮົາກໍໄປປະພຶດປະຕິບັດໃນຄອບຄົວຂອງເຮົາ ມັນກໍເກີດຄວາມຜາສຸກ ເກີດຄວາມຈະເລີນໃນຕົວເຮົາເອງນີ້ແຫຼະ. ຖ້າເຮົາເປັນຄົນດີ ເຮົາບອກຄົນໃນຄອບຄົວໃຫ້ເຮັດນຳ ເຂົາບໍ່ເຮັດນຳ ເຮົາກໍບໍ່ຕ້ອງທຸກ ເພາະວ່າເຮົາເຮັດກໍເພື່ອຕົວເອງຢູ່ແລ້ວ. ແຕ່ເຮົາມີຄວາມເມດຕາ ຢາກບອກຄົນອື່ນ ແຕ່ວ່າຄົນອື່ນເຂົາບໍ່ຮັບ ບໍ່ເອົາ ແຕ່ເຮົາກໍບໍ່ເປັນທຸກໃດ. ບາງຄົນນີ້ບອກເຂົາ ເຂົາບໍ່ຟັງນີ້ ບາງທີກໍຄຽດ ເປັນທຸກຊ້ຳນີ້ ເພາະວ່າພະພຸດທະເຈົ້າບອກວ່າ ເຮົາຕ້ອງເອົາຕົວເອງໃຫ້ລອດກ່ອນນີ້ ກ່ອນຊິບອກຄົນອື່ນ ຫຼືວ່າຊິເອົາຄົນອື່ນນີ້ໄປນຳເຮົານີ້ ຕ້ອງເອົາຕົນເອງກ່ອນໃຫ້ລອດ. ເຂົ້າໃຈເນາະ ເລື່ອງພິທີກຳທີ່ເຮົາເຮັດ ຖ້າຜູ້ໃດຍັງເຮັດຢູ່ຫັ້ນນະ ໃຫ້ພິຈາລະນາເບິ່ງດີໆ ນະ. ແລ້ວຖ້າຍັງໄປເຊື່ອ ກໍລົ້ມເລີກວ່າພຸດທະເຈົ້າເພິ່ນອຸບັດມາໃນໂລກນີ້ ບໍ່ແມ່ນຊິມາຕົວະເຮົາ ນະ ເພິ່ນມາບອກເຮົາ ໃຫ້ເຮົານີ້ມາຖືກທາງ ບໍ່ໃຫ້ຫຼົງທາງ ນະ ໃຫ້ເດີນຕາມຫົນທາງທີ່ເພິ່ນວາງໄວ້ ຄືມັກມີອົງແປດ ເຫັນບໍ່? ເພິ່ນໄລ່ມາໃຫ້ເຮົານີ້ປະພຶດປະຕິບັດຕາມ ນະ. ແລ້ວທີນີ້ ລາວເປັນຫຍັງ? ຮອດ ລາວບໍ່ເປັນຫຍັງຕິເນາະ ມີແຕ່ໜາວຊື່ໆຕິ. ນະ ເຮົາກະຟັງທຳມະຕໍ່ເນາະ. ທາງເພິ່ນກະໃຫ້ເພິ່ນ ທາງເຈົ້າໜ້າທີ່ເພິ່ນຈັດການ ຫຼືວ່າອັນນີ້ເພິ່ນເອງດີກວ່າ. ທີນີ້ ຄູບາຊິເວົ້າເລື່ອງກຳເນາະ. ກຳນີ້ ເຮົາຊິແກ້ກຳນີ້ ເຮົາຊິແກ້ຈັ່ງໃດ ໃນເມື່ອເຮົາບໍ່ຮູ້ຈັກໜ້າຕາຂອງກຳ ເຮົາບໍ່ຮູ້ຈັກຊ້ຳວ່າກຳຄືອີ່ຫຍັງ ແມ່ນບໍ່? ກຳນີ້ຄືຫຍັງ? ຄືກ້ອນກາຍເຮົານີ້ແຫຼະນີ້ ເຫັນບໍ່? ກຳນີ້ ຮູບ ເວທະນາ ສັນຍາ ສັງຂານ ວິນຍານ ເຫັນບໍ່? ບາດນີ້ເຫດເກີດຂອງກຳຢູ່ໃສ? ຕາ ຫູ ຈະມູກ ລີ້ນ ກາຍ ເຫັນບໍ່? ຫ້າຊ່ອງທາງ ແລ້ວກະນອກຫ້າ ໃນຫ້າ ກະທົບກັນ ຜັດສະ ເພິ່ນວ່າລວມກັນເລີຍ ຄືວ່າເພິ່ນຮ້ອງສັ້ນໆວ່າຜັດສະ ຫຼື ສັບພະວະສັງຂານ ເພິ່ນລວມກັນກໍຄືຂັນຫ້ານັ້ນແຫຼະ ກ້ອນກຳເຮົາ ຮູ້ຈັກກັນເນາະ ກຳບາດນີ້ ເຮົາຈັ່ງຊິບໍ່ຕ້ອງວິ່ງໄປແກ້ກຳໝ່ອງຫັ້ນໝ່ອງນີ້ ໃຫ້ຄົນອື່ນເຂົາແກ້ໃຫ້ຫັ້ນນະ. ກຳຄືການກະທຳຂອງເຮົາ ເຮົາຕ້ອງແກ້ເອງ. ໃນເມື່ອມັນເກີດຈາກໃສ? ເຫດຂອງມັນ ຕາ ຕາໄປກະທົບຮູບນີ້ ພໍໃຈແລະບໍ່ພໍໃຈ ແມ່ນບໍ່? ມີທຸກຄົນນັ່ງຢູ່ນີ້ນີ້. ຫູໄດ້ຍິນສຽງ ພໍໃຈແລະບໍ່ພໍໃຈ ເຫັນບໍ່? ດັງນີ້ດົມກິ່ນ ລີ້ນລິມລົດ ສິ່ງທີ່ມາກະທົບກາຍ ເຢັນຮ້ອນອ່ອນແຂງ ນີ້ແຫຼະກຳ ມັນເກີດຂຶ້ນຕົວນີ້ ໃນໂຕເຮົານີ້ແຫຼະ. ເຮົາບາງຄົນບໍ່ຕ້ອງໄປແລ່ນຫາຄູບານີ້ ກໍບໍ່ໂທດເຂົາ ແຕ່ວ່າກໍຍັງເຫັນບາງຄົນຟັງທຳແລ້ວກໍຍັງໄປກໍມີ ຍັງບໍ່ໝັ້ນໃຈນະເດນີ້ ຍັງບໍ່ໝັ້ນໃຈໃນຄຳສອນພຸດທະເຈົ້າວ່າ ກຳນີ້ມັນເກີດຢູ່ຕົວນີ້ ເຫດມັນນີ້ ມັນເກີດຂຶ້ນມາ ແລ້ວບາດນີ້ ກາຍ ວາຈາ ໃຈ ເຫັນບໍ່? ທີ່ພຸດທະອົງເພິ່ນຕັດໄວ້ ວ່າມີສະມະນະພາມເນາະ ເພິ່ນເຮັດພິທີກຳຂອງເຂົາຫັ້ນນະ ຄົນຕາຍຫັ້ນນະ ແລ້ວເຂົາກໍໄປສວດ ແລ້ວກໍຍ່າງວຽນລອບ ໄປສະຫວັນ ເຂົາວ່າ. ບາດນີ້ກໍມີຄົນສົງໄສ ເຂົາສົງໄສກໍເລີຍມາຖາມພະພຸດທະເຈົ້າຫັ້ນນະ ຖາມວ່າ ນີ້ ສະມະນະໂຄດົມ ພະຜູ້ມີພະພາກເຈົ້ານີ້ນະ ເຂົາມາຖາມວ່າ ໄອ້ເຮັດແບບນີ້ນີ້ ມັນຖືກບໍ່? ພຸດທະເຈົ້າວ່າບໍ່ແມ່ນ ເຂົາເຂົ້າໃຈຜິດ ແມ່ນບໍ່? ແຕ່ວ່າຖ້າຄົນທີ່ຕາຍນີ້ ຟັງດີໆເລີຍເດີ ອາດຊິເຂົ້າໃຈເລື່ອງກຳ ເໝືອນຢ່າງຄົນທີ່ຕາຍນີ້ ຖ້າເຂົາເຮັດກາຍບໍ່ສະອາດ ວາຈາບໍ່ສະອາດ ໃຈບໍ່ສະອາດ ແມ່ນ ຕໍ່ໃຫ້ໄປສວດອ້ອນວອນປານໃດກໍແລ້ວແຕ່ ໄອ້ຄົນນີ້ກໍໄປນະລົກຢູ່ດີ. ຟັງດີໆເດ້ ໄປນະລົກແຫຼະ. ກາຍມີຫຍັງແດ່ນະ? ຂ້າສັດ ລັກຊັບ ປະພຶດຜິດໃນກາມ. ວາຈາມີຫຍັງແດ່? ເວົ້າຕົວະ ເວົ້າສໍ່ສຽດນີ້ ຍຸຍົງໃຫ້ຄົນແຕກກັນ ເອົາຄວາມຂ້າງນີ້ໄປບອກຂ້າງນັ້ນ ເອົາຂ້າງນັ້ນມາບອກຂ້າງນີ້ ຄົນສອງຄົນເຂົາຜິດກັນ ເວົ້າຄຳຫຍາບ ເວົ້າຄຳເພີ້ເຈີ້ ເຫັນບໍ່? ບໍ່ມີທີ່ອ້າງອີງວ່າຊັ້ນຊະ. ນີ້ວາຈາ. ໃຈເດ້ລະ? ຄິດທຳຮ້າຍ ພະຍາບາດ ຄິດບຽດບຽນ ມີຈິດລະໂມະເພັ່ງເລັງຢູ່ແລ້ວຂອງຄົນອື່ນ ເຫັນບໍ່? ນີ້ ເຂົາທຳຕົວນີ້ນີ້ ກາຍກັບວາຈາໃຈນີ້ບໍ່ສະອາດ. ຕໍ່ໃຫ້ຄົນມາສວດອ້ອນວອນປານໃດກໍແລ້ວແຕ່ ໄປນະລົກຢູ່ດີ. ແຕ່ຖ້າຄົນນີ້ເຂົາເຮັດກາຍວາຈາໃຈເຂົາທີ່ບໍລິສຸດ, ຕໍ່ໃຫ້ຄົນໄປສາບແຊ່ງເຂົາກໍໄປສະຫວັນຢູ່ດີ ເຫັນບໍ່? ເຮົາໄດ້ອັດຕະພາບມາເປັນມະນຸດນີ້ ຍ້ອນເຮົາເຮັດຫຍັງມາກ່ອນ ເຮົາຈຶ່ງໄດ້ມານີ້ ເປັນມະນຸດນີ້? ພຸດທະເຈົ້າວ່າ ກຸສົນກຳມະບົດ 10 ກັບ ເຮົາເຄີຍເຮັດແບບວ່າບໍ່ຂ້າສັດ. ຄົນຜູ້ນີ້ໄດ້ເວັ້ນຂາດເລີຍ ເວັ້ນຂາດ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ເຫັນບໍ່? ບໍ່ເວົ້າຂີ້ຕົວະ ບໍ່ເວົ້າຍຸຍົງໃຫ້ຄົນແຕກກັນ ບໍ່ເວົ້າຄຳຫຍາບ ບໍ່ເວົ້າເພີ້ເຈີ້ ບໍ່ມີຈິດລະໂມະເພັ່ງເລັງຢາກໄດ້ຂອງຄົນອື່ນ ບໍ່ມີຈິດພະຍາບາດ ບໍ່ມີຄວາມເຫັນຜິດ ເຫັນບໍ່? ຈາກທຳນອງຄອງທຳ 10 ຢ່າງ ໄດ໋ ຖ້າໃຜເຮັດໄດ້ນີ້ ອະຄະຕິທີ່ເຮົາຊິໄປເກີດມີຫຍັງປາກົດ? ສອງຢ່າງ ມະນຸດກັບເທວະດາ. ແນ່. ແຕ່ຖ້າຜູ້ໃດເຮັດຕົງຂ້າມ ຄົນນີ້ນະ ບຸກຄົນບາງຄົນນີ້ເກີດມາແລ້ວນີ້ ໃນອັດຕະພາບຢູ່ນີ້ ຄົນຜູ້ນີ້ມັກຂ້າສັດ ມັກລັກຊັບ ມັກປະພຶດຜິດໃນກາມ ຈົນໄລ່ໄປຈົນຮອດຄວາມເຫັນຜິດພຸ້ນແຫຼະ. ແມ່ນຫຍັງປາກົດເວລາເຂົາຕາຍ? ນະລົກ ສັດເດຍລະສານ ເປດ ນີ້ແຫຼະ ຊິໃຫ້ເຂົາປາກົດໃຫ້ເຂົາ. ນີ້ເດ ຮູ້ແລ້ວຕິ ອະຄະຕິເຮົາບາດນີ້ ເຮົາຊິໄປເກີດ. ບາງຄົນວ່າ ຖາມວ່າຮູ້ຈັກໝ່ອງເກີດບໍ່? ບໍ່ຈັກ. ນີ້ແຫຼະ ກຳລັງເວົ້າໃຫ້ຮູ້ຢູ່ນີ້. ຖ້າວ່າຄົນເຮັດເດ້ ຜູ້ນີ້ນີ້. ແຕ່ບາດນີ້ເຮົາຊິລອດພົ້ນໄປຈາກສິ່ງເຫຼົ່ານີ້ໄດ້ຈັ່ງໃດ? ໃນເມື່ອເຮົາໄດ້ອັດຕະພາບມາເປັນມະນຸດແລ້ວນີ້ ເຮົາບໍ່ເຄີຍຄິດເລີຍວ່າເຮົາຊິປ່ຽນແປງຕົວເອງໄດ້ບໍ່? ນະ ເຮົາຊິປ່ອຍໃຫ້ຕົວເອງເກີດມາແລ້ວກໍແກ່ເຈັບຕາຍຢູ່ຊີ້ນີ້ບໍ່? ໃນສັງສາລະວັດນີ້ ບໍ່ຈົບບໍ່ສິ້ນເອົາຢູ່ຊີ້. ເຮົາບໍ່ເຄີຍຄິດຊິແກ້ໄຂຕົວເອງບໍ່? ແຕ່ເມື່ອເຮົາຢາກແກ້ໄຂຕົນເອງນັ້ນ ເຮົາຕ້ອງຫັນເຂົ້າມາ ຫັນເຂົ້າມາໃນສາສະໜາຕົວເອງ ແລ້ວກໍຢາກຮູ້ວ່າພະພຸດທະເຈົ້າສອນຫຍັງໄວ້ແດ່ ແລ້ວກໍນຳໄປປະພຶດປະຕິບັດ ລອງເບິ່ງ ເຊື່ອເບິ່ງຈັກຄັ້ງເບິ່ງ. ວ່າຢ່າງອື່ນເດ້ ມັນຄືເຊື່ອດີແທ້. ມື້ແລງເດີ ໂອ້ ບ້ານນັ້ນແມ່ ໝໍລຳ ໂອ້ຍ ຄັກ ບອກແດ່ເລີຍ ເບິດຄືນ ເພິ່ນວ່າເລີຍ. ຈັ່ງຊີ້ມັນຄືມັກດີແທ້ ເຊື່ອຄັກຂະໜາດແນວນີ້ ໄປ ເພິ່ນວ່າເດ້. ແຕ່ວ່າມາຟັງເທດຟັງທຳໝູ່ຊວນໃນບາງຄັ້ງກໍຍາກເລີຍເນາະ ຊິໄດ້ມາ. ບາງຄົນກໍ ໂອ້ຍ ຄາ ແມ່ນບໍ່? ບໍ່ຄ່ອຍໄດ້ມາ. ແຕ່ຖ້າເຮົາຄິດທີ່ຊິແກ້ໄຂເຮົານີ້ ເຮົາກໍຢາກຟັງທຳ ຢາກຮູ້ ແລ້ວກໍຢາກນຳໄປປະຕິບັດ ຢາກໃຄ່ຄວນ ຢາກຮູ້ວ່າອັນໃດເປັນບາບ ອັນໃດເປັນບຸນ ອັນໃດເຮັດແລ້ວມີໂທດ ອັນໃດເຮັດແລ້ວບໍ່ມີໂທດ ເຮົາກໍຕ້ອງຢາກຮູ້. ນັ້ນຄືພຸດ ສາສະໜາພຸດ ເຮົາຕ້ອງຈັ່ງຊັ້ນ. ເຮົາຕ້ອງເຊື່ອໃນຄຳສອນພຸດທະເຈົ້າ ແລ້ວກໍຢາກຮູ້ ຢາກເຫັນເພິ່ນເຮັດໄວ້ວ່າຈັ່ງໃດ. ນັ້ນເຮົາຕ້ອງມີສັດທາ ສຳປະທາ ມີຄວາມເຊື່ອໃນພະລັດຕະນະໄຕ ພະພຸດ ພະທຳ ພະສົງ ເຊື່ອວ່າຄຳສອນພະພຸດທະເຈົ້ານີ້ນະ ທີ່ພະສົງນີ້ປະພຶດປະຕິບັດຕາມນີ້ ແລ້ວເອົາມາເຜີຍແຜ່ໃຫ້ເຮົານີ້ ວ່າມີຈິງ ພຸດທະເຈົ້າຕັດສະຮູ້ຈິງ ແມ່ນບໍ່? ສິນ ສຳລັບຄາລະວາດຍາດໂຍມ ຜູ້ທີ່ຍັງຢູ່ຄອງເຮືອນ ສິນຫ້າ ເຫັນບໍ່? ສາມບວກໜຶ່ງ ຖ້າໃຜໝັ້ນຄົງໃນພະພຸດ ພະທຳ ພະສົງ ຢ່າງບໍ່ຫວັ່ນໄຫວ ເຊື່ອຄຳສອນພຸດທະເຈົ້າແລ້ວ ແລ້ວກໍສິນຫ້າບໍລິບູນ ເອົາໄປເລີຍ ໂສດາບັນ ເຫັນບໍ່? ແຕ່ວ່າຖ້າສິນຫ້າບົກຜ່ອງ ເອົາສາມຂໍ້ແລກ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບວກວາຈາສີ່ຢ່າງ ນັ້ນນະ ເອົາ ແຕ່ວ່າສາມຢ່າງນີ້ ພະພຸດ ພະທຳ ພະສົງນີ້ປ່ຽນບໍ່ໄດ້ ຢ່າງອື່ນເອົາມາທົດແທນໄດ້ ຖ້າຂາດໄປ ເຫັນບໍ່? ແລ້ວຖ້າສອງຢ່າງທີ່ເວົ້າມາຍັງບໍ່ທັນໄດ້ ເອົາຫຍັງ? ໃຫ້ທານ ລະຄວາມຕະໜີ່ ເຫັນບໍ່? ຈາຄະ ຊີ້ໄປທີ່ລະຄວາມຕະໜີ່ ຕະໜີ່ໜຽວແໜ້ນໃນໃຈເຮົານີ້ແຫຼະ. ໃນເມື່ອເຮົາມີໂພຄະຊັບແລ້ວ ເຮົາກະແບ່ງໂພຄະຊັບອອກທຳທານບຳເພັນບຸນ ລະອອກໄປ ແລ້ວເຮົາກໍມີປັນຍາອີກ ບໍ່ລຸ່ມຫຼົງ ບໍ່ມົວເມົາໃນສິ່ງເຫຼົ່ານີ້ ວ່າມັນບໍ່ທ່ຽງ ໄດ້ມາກໍເບິດໄປ ບໍ່ເຮົາຈາກ ກໍມັນຈາກ ມີສອງຢ່າງ ແມ່ນບໍ່? ໄດ້ມາຫຼາຍກໍແມ່ນ ເຮົາຫາມາໃຫ້ລູກໃຫ້ເຕົ້າເຮົາ ໃນອະນາຄົດຕໍ່ໄປກໍແມ່ນ ກໍຖືກຢູ່ ແຕ່ວ່າສິ່ງເຫຼົ່ານີ້ເຮົາຕ້ອງຫາມາດ້ວຍຄວາມເປັນທຳເດ້ ຫາມາດ້ວຍຄວາມເປັນທຳ ດ້ວຍຄວາມຂະຫຍັນຂັນແຂງຂອງຕົນເອງນີ້ແຫຼະ ດ້ວຍລຳແຂ້ງຕົວເອງນີ້ ໄດ້ມາແລ້ວດ້ວຍຄວາມເປັນທຳ ແລະ ໂພຄະຊັບ ເຮົາກໍທຳຕົນເອງໃຫ້ມີຄວາມສຸກ ເຫັນບໍ່? ແລ້ວກໍບໍ່ລຸ່ມຫຼົງ ເຫັນບໍ່? ເພິ່ນວ່າ ແລ້ວກໍແບ່ງໂພຄະຊັບອອກທຳທານບຳເພັນບຸນ ແຖມໃຫ້ອີກສອງຂໍ້ກໍໄດ້ ເກັບຮັກສາຊັບໄວ້ໃຫ້ດີ ແລ້ວກໍໃຊ້ຈ່າຍຊັບສົມຖານະ ເຫັນບໍ່? ຄົນຜູ້ນີ້ໄດ້ເຮັດແບບພະພຸດທະເຈົ້າວ່ານີ້ ເປັນຫຍັງມັນຊິບໍ່ລວຍ ເຫັນບໍ່? ກໍແນວເຮັດນັ້ນນະ ຈຳໄດ້ບໍ່? ຫາກິນດ້ວຍຄວາມເປັນທຳ ທຳຕົນໃຫ້ເປັນສຸກ ແລ້ວກະແບ່ງໂພຄະຊັບອອກທຳທານ ບຳເພັນບຸນ ແລ້ວກະຮັກສາຊັບ ແລ້ວກະໃຊ້ຈ່າຍຊັບສົມຖານະ ລາຍຮັບກັບລາຍຈ່າຍ ໃຫ້ລາຍຈ່າຍມັນໜ້ອຍ ລາຍຮັບໃຫ້ມັນຫຼາຍ ແລ້ວກະຢ່າລຸ່ມຫຼົງ ຢ່າລຸ່ມຫຼົງໃນສິ່ງເຫຼົ່ານີ້ຫັ້ນນະ ຕ້ອງຮູ້ວ່າອະນິດຈັງ ມັນບໍ່ທ່ຽງ. ຄົນຜູ້ນີ້ນີ້ ເອົາໄດ້ທາງດີແຫຼະ ທາງໂລກ ແລະ ທາງທຳ ນັ້ນແຫຼະ ເປັນຄາລະວາດຊັ້ນເດີ ເຫັນບໍ່? ເປັນຄົນທີ່ເກີດມາກໍບໍ່ເສຍເປົ່າແຫຼະ ເຮົາເຮັດແບບນີ້ນີ້. ວັນນີ້ ເມື່ອກີ້ນີ້ວ່າຮອດສິນເນາະ ຈາຄະຊີ້ໄປທີ່ລະຄວາມຕະໜີ່. ວັນນີ້ສຸຕະ ຄືການຟັງທຳ. ຖ້າເຮົາສະສົມອາວຸດນີ້ ຟັງທຳຫຼາຍໆນີ້ ເຮົາຊົງຈຳ ແລ້ວເຮົາຊິໄດ້ໃຄ່ຄວນໃນຂໍ້ອັດຂໍ້ທຳນັ້ນນະ. ເຮົາຊິມີອາວຸດປະຫັດປະຫານກິເລດໃນໃຈເຮົາ ເຫັນບໍ່? ແຕ່ວ່າການຟັງທຳນີ້ ກໍເປັນການປະຕິບັດທຳອີກແບບໜຶ່ງເລີຍ ເພາະວ່າຫຼັງຈາກທີ່ເຮົາເຄີຍຟັງ ຟັງແລ້ວ ເຮົາອາດຊິບໍ່ເຂົ້າໃຈ ແຕ່ວ່າຟັງເລື້ອຍໆ ຟັງເລື້ອຍໆ ດຽວຊິເຂົ້າໃຈຢ່າງແຈ່ມແຈ້ງໃນຂໍ້ທຳນັ້ນນະ. ນີ້ ເຫັນບໍ່? ການທີ່ວ່າການສະສົມການຟັງທຳນີ້ ແຕ່ວ່າເວລາຟັງທຳນີ້ ເຮັດຈັ່ງໃດ? ນັ່ງນິ່ງນະ ມີສະຕິ ເບິ່ງລົມຫາຍໃຈອອກຫາຍໃຈເຂົ້າ. ການຟັງທຳນີ້ ຖ້າຜູ້ໃດຕັ້ງໃຈຟັງນີ້ ນິວອນຫ້າຊິດັບ ເຫັນບໍ່? ຄວາມຄິດເລື່ອງກາມ ເລື່ອງພະຍາບາດ ເຫັນບໍ່? ງ່ວງຫາວຫງາວນອນ ເຫັນບໍ່? ຕົວນີ້ຊິບໍ່ມີ. ຈິດເຮົາມັນກໍຊິຕັ້ງໝັ້ນ ຟັງທຳກໍຊິເຂົ້າໃຈ. ເພາະວ່ານິວອນຫ້ານີ້ທຳໃຫ້ປັນຍາຊາມ ເປັນສິ່ງທີ່ຂວາງກັ້ນ ເຫັນບໍ່? ຂວາງກັ້ນເຮົາ. ເພາະສະນັ້ນເພິ່ນຈຶ່ງວ່າໃຫ້ລະ ຄືການຟັງທຳນີ້ ຕັ້ງໃຈຟັງ ແລ້ວຊິເຂົ້າໃຈ. ແລ້ວກໍປັນຍາ ປັນຍາມັນມີສອງແບບ ປັນຍາທາງໂລກ ແລະ ທາງໂລກເຮົານີ້ ທີ່ທຳມາຫາກິນນີ້ແຫຼະ ແລ້ວກໍທາງທຳ ປະຕິບັດ ເພື່ອເຮົາຊິໜີອອກຈາກສິ່ງເຫຼົ່ານີ້ຫັ້ນນະ. ທີ່ເວົ້າມາເມື່ອກີ້ນີ້ເດ້ ປັນຍານີ້ ທີ່ວ່າຟັງທຳແລ້ວເຮົາກໍເຮັດໃນຄອບຄົວເຮົານີ້ ເຮົາຍັງຄອງເຮືອນຢູ່ນີ້ ຫາກິນດ້ວຍຄວາມເປັນທຳ ທີ່ເວົ້າເມື່ອກີ້ນີ້ແຫຼະ ໄປມື້ໜຶ່ງນີ້ ນີ້ເຮົາເຫັນວ່າອັນນີ້ມັນເປັນປະໂຫຍດ ເປັນຄຸນ ບໍ່ມີໂທດ ແລ້ວເຮົາກໍເຮັດ. ເໝືອນເຮົາຊິພິຈາລະນາເລື່ອງເຮັດເລື່ອງກາຍຄືກັນນີ້ ກາຍມັນຊິສຸຈະລິດ ຫຼືວ່າທຸຈະລິດນີ້ ເຮົາຕ້ອງພິຈາລະນາກ່ອນແມ່ນບໍ່? ດຳລິ ເຫັນບໍ່? ສຳມາສັງກັບປະ ຂໍ້ທີ 2 ດຳລິກ່ອນ ຄິດກ່ອນ ພິຈາລະນາກ່ອນ ຈຶ່ງເຮັດ ວ່າເຮັດໄປນີ້ມີປະໂຫຍດບໍ່ ຫຼືວ່າມີໂທດບໍ່? ເຮັດໄປບຽດບຽນຕົນເອງບໍ່? ບຽດບຽນຄົນອື່ນບໍ່? ບຽດບຽນທັງສອງຝ່າຍບໍ່? ຖ້າວ່າບຽດບຽນ ຢຸດ ຫັ້ນເດ ບໍ່ເຮັດ. ແຕ່ຖ້າພິຈາລະນາແລ້ວນີ້ ເຫັນວ່າສິ່ງທີ່ເຮົາຊິເຮັດນີ້ນະ ດ້ວຍກາຍນີ້ ບໍ່ບຽດບຽນຕົນເອງ ບໍ່ບຽດບຽນຜູ້ອື່ນ ແລ້ວກໍບໍ່ບຽດບຽນທັງສອງຝ່າຍ ບໍ່ມີໂທດ ມີປະໂຫຍດ ແລ້ວກໍເຮັດ. ວາຈາຄືກັນ ຊິເວົ້າອອກໄປກໍພິຈາລະນາ ຄືທີ່ເວົ້າມາເມື່ອກີ້ນີ້ແຫຼະ. ໃຈຄືກັນ ມັນຕ້ອງຄິດກ່ອນ. ຖ້າຄິດມັນຖືກແລ້ວຫັ້ນນະ ເຫັນບໍ່? ຖ້າລຳລິຖືກແລ້ວຫະ ດຽວຂໍ້ອື່ນກໍຖືກມາຕາມ ເຫັນບໍ່? ສຳມາວາຈາກໍຊິຖືກຕາມມາ, ສຳມາກຳມັນຕາກໍຊິຖືກ, ສຳມາອາຊີວະ ການລ້ຽງຊີວິດກໍຊິຊອບ ເຫັນບໍ່? ບັດນີ້ຄວາມພຽນເດ ກໍນີ້ແຫຼະທີ່ເວົ້າມາເມື່ອກີ້ ເຮົາພຽນເຮັດສິ່ງເຫຼົ່ານີ້ແຫຼະ. ແຕ່ຖ້າວ່າພຽນຍິ່ງກວ່າຫັ້ນອີກ ກໍຄື ນີ້ເດ້ ທີ່ເຮົາເຮັດນີ້ ຈະເລີນສະຕິນີ້ ເຫັນບໍ່? ອະກຸສົນທີ່ເກີດຂຶ້ນແລ້ວນີ້ ພຽນລະ ເຫັນບໍ່? ກຸສົນທີ່ບໍ່ທັນມີ ພຽນຈະເລີນ ນີ້ທີ່ເຮົາເຮັດຢູ່ນີ້ ນີ້ ຈະເລີນກຸສົນງ່າຍໆ. ພຸດທະເຈົ້າວ່າ ອານາປານາສະຕິນີ້ປຽບເໝືອນກອງບຸນກອງກຸສົນ ມັນໄຫຼເຂົ້າມາສູ່ໃນສູ່ຈິດສູ່ໃຈເຮົານີ້ ເຫັນບໍ່? ງ່າຍໆເອງ ເຮັດວັນລະສາມເທື່ອກໍໄດ້. ວ່າງຈາກງານເຮົາກໍເຮັດ ຫຼືວ່າວ່າງໆບໍ່ມີວຽກ ກໍນັ່ງເບິ່ງລົມຫາຍໃຈ ຈະເລີນສະຕິດີກວ່າ. ພະພຸດທະເຈົ້າບອກວ່າເປັນກອງບຸນເນາະ ເຮົາກໍເຮັດ ເຮົາກໍທຳ. ມັນກໍຢູ່ທີ່ວ່າໃຜລະຊິມີອິນຊີແກ່ກ້າ ໃຜຊິມີປັນຍາໃຄ່ຄວນ ແລະ ເຫັນວ່າສິ່ງເຫຼົ່ານີ້ມີປະໂຫຍດ ແລ້ວໄປເຮັດໂຕນີ້ເອງ. ແລະ ປັນຍາ ເຫັນການເກີດດັບຂອງການທຳງານຂອງຂັນຂອງທັງຫ້ານີ້ ເຫັນບໍ່? ທີ່ວ່າກ້ອນກຳເມື່ອກີ້ ທີ່ເວົ້າໄລ່ໄປເມື່ອກີ້ນີ້ແຫຼະ ເຫັນຮູບບໍ່ທ່ຽງ, ເວທະນາທຸກສຸກກໍບໍ່ທ່ຽງ, ສັນຍາຈຳໄດ້ໝາຍຮູ້ກໍບໍ່ທ່ຽງ, ສັງຂານຄວາມຄິດປຸງແຕ່ງກໍບໍ່ທ່ຽງ. ບັດນີ້ທີ່ຕັ້ງຂອງວິນຍານກໍມີຢູ່ນີ້ ສີ່ໝ່ອງນີ້ແຫຼະ ຮູບ ເວທະນາ ສັນຍາ ສັງຂານ. ເລີຍໄປຫັ້ນ ບໍ່ແມ່ນໜ້າທີ່ຂອງມັນແຫຼະທີ່ຈະໄປຮູ້ ເພາະວ່າເລີຍຈາກຫັ້ນມັນກໍເປັນວິມຸດ ຄືຄວາມຫຼຸດພົ້ນ ຫຼືວ່າເປັນອະສັງຂະຕະ ຫຼືວ່າທີ່ເຮົາມັກເວົ້າວ່ານິບພານນັ້ນແຫຼະ. ເພາະວ່າສິ່ງເຫຼົ່ານີ້ຕ້ອງຮູ້ດ້ວຍປັນຍາ ຮູ້ດ້ວຍການປະຕິບັດ ຮູ້ດ້ວຍຄວາມພຽນ ພຽນ ຈຶ່ງເກີດປັນຍາພຸ້ນແຫຼະ. ສິນ ສະມາທິ ປັນຍາລວມກັນ ເຮົາຈັ່ງຊິຮູ້ໄດ້. ຕາບໃດທີ່ເຮົາບໍ່ທັນຮູ້ ເຮົາກະພຽນ ພຽນກຸສົນ ທານ ສິນ ພາວະນາ ພາວະນາມັນຍັງບົກຜ່ອງກໍໃຫ້ທານ ລະຄວາມຕະໜີ່ ສິນກໍສິນຫ້າໃຫ້ມັນບໍລິບູນ. ເຮັດຈັ່ງໃດກໍໄດ້ນະ ທີ່ເຮັດໃຫ້ຕົວເອງບໍ່ຕົກຕ່ຳນີ້ນະ. ເພື່ອຫຍັງ? ເພື່ອເຮົານີ້ຍັງຊິຕ້ອງເກີດຢູ່. ຖ້າເກີດ ເຮົາກໍຕ້ອງໄດ້ໄປເກີດຢູ່ໝ່ອງດີ. ສະນັ້ນ ເຮົາກໍຕ້ອງເຮັດແຕ່ສິ່ງດີໆເຂົ້າມາໃນຊີວິດເຮົາ. ສິ່ງໃດທີ່ພະພຸດທະເຈົ້າບອກວ່າມັນບໍ່ແມ່ນຂອງຂວາງກັ້ນມັກຜົນນິບພານ, ເດຍລະສານວິຊາ, ເຮັດນ້ຳມົນ, ປຸກເສກຄາຖາ, ນີ້ ດູເລີກດູຍາມ, ສິ່ງເຫຼົ່ານີ້ນີ້ມັນຂວາງກັ້ນ ເຮົາກໍບໍ່ເຮັດ ບໍ່ທຳ. ເຫັນບໍ່? ເລກຍັນປ້ອງກັນບ້ານເຮືອນ ເຮັດສາລະພັດ. ເຮົາໄປເຊື່ອ ຢ້ານຕັ້ງແຕ່ຄົນອື່ນເຂົ້າມາບຽດບຽນເຮົາ, ແຕ່ເຮົາເອງນີ້ບຽດບຽນທັງຕົນເອງ ແລະ ຜູ້ອື່ນນີ້ບໍ່ເຄີຍຢ້ານເລີຍ, ບໍ່ເຄີຍພິຈາລະນາເບິ່ງເລີຍ. ເຫັນບໍ່? ລອງພິຈາລະນາເດີ ຊິເອົາຈັ່ງໃດກັບຊີວິດຕົນເອງ ທີ່ຍັງເຫຼືອຢູ່ນີ້. ຖາມວ່າເຖົ້າໆສ່ຳນີ້ນີ້ ທັນບໍ່ປະຕິບັດທຳ? ທັນຢູ່ໃດ ທັນຢູ່ໃດເດີ. ໂອ້ຍ ນັ່ງບໍ່ໄດ້ແລ້ວ ຟັງຕິລະ. ພຸດທະເຈົ້າບອກວ່າ ຕາບອດ ສົມມຸດວ່າ ຫູເຂົາເດ ຫູຍັງ ນີ້ ກໍມີໂອກາດບັນລຸທຳໄດ້. ແຕ່ວ່າຖ້າຫູເດ ຫູບໍ່ໄດ້ຍິນ, ຕາເດ ຕາຍັງດີຢູ່ ເຂົາອ່ານແຫຼະ ເຫັນບໍ່? ແຕ່ວ່າຕາກໍບອດ ຫູກໍໜວກເດ ເບິດສິດເລີຍ ເຫັນບໍ່? ໃນເມື່ອເຮົາມີໂອກາດເກີດມາຄົບເບິດທຸກຢ່າງເລີຍ ເຫັນບໍ່ນີ້? ໄດ້ມານີ້. ເພາະສະນັ້ນແລ້ວ ຢ່າຊິດຶງຕົວເອງລົງຕ່ຳເດີ. ແນ່ ພໍ່ແມ່ຄູບາອາຈານມາເທດໃຫ້ຟັງ ກໍຢາກໃຫ້ເຮົານີ້ເຂົ້າໃຈໃນຂໍ້ອັດຂໍ້ທຳ. ໃຜຈຳໄດ້ແນວນີ້ ກຳຢູ່ໃສ ທີ່ເວົ້າໄປກີ້ນີ້? ຍັງຢູ່ນຳຄົນອື່ນຢູ່ບໍ່? ຢູ່ພາຍນອກບໍ່ກຳ? ຢູ່ກັບເຮົານີ້ ກຳຄືການກະທຳ ນີ້ວ່າການຄືການກະທຳ. ເຮົາກໍເຮັດເອົາ ທຳເອົາ ດ້ວຍກາຍວາຈາໃຈເຮົາ ອັນໃດທີ່ມັນເປັນແນວດີ ເຮົາກໍເຮັດ ມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາຕໍ່ກັນ. ແນ່ ມະນຸດເກີດມາຮ່ວມກັນໃນໂລກນີ້ ມີແຕ່ເກີດແກ່ເຈັບຕາຍ ເຫັນບໍ່? ເຮົາກໍຕ້ອງເຮັດເອົາ ທຳເອົາ. ແລ້ວວັນນີ້ ບາບນີ້ ພະພຸດທະເຈົ້າບອກວ່າຕ້ອງລ້າງດ້ວຍອະລິຍະມັກມີອົງແປດ ເຫັນບໍ່? ອະລິຍະຄືປະເສີດ, ອັດຖັງຄືແປດ, ຄີຂະມັກຄືຫົນທາງ, ຫົນທາງແປດສາຍນະ. ບັດນີ້ເວລາເຮົາຝຶກນີ້ ພຸດທະເຈົ້າບອກວ່າ ເບິ່ງສອງຢ່າງກໍໄດ້ ເໝືອນທີ່ວ່າ ຖ້າເຮົາລະກາມໄດ້ນີ້ ກໍເປັນອະນາຄາມີນະ. ຖ້າເຮົາລະໄດ້ເບິດສອງຂໍ້ ກາມະສັນທະກັບພະວະ ກໍເປັນອະລະຫັນ ເຫັນບໍ່? ບັດນີ້ເຮົາຊິເບິ່ງຕົງໃດ ສັງເກດຕົງໃດ ເວລາເຮົາຝຶກ ອຸປະຕິ ປະຕິລາພາພິການິ ສັນໂຍຊະນານິ ກັບພະວະປະຕິລາພາສັນໂຍຊະນານິນີ້ ອຸປະຕິ ກໍຄືທີ່ຕັ້ງ ທີ່ອຸບັດຂອງວິນຍານ ຄືໃຈເຮົາໄປຕັ້ງຫັ້ນນະ. ເຫັນບໍ່? ອະທິບາຍເມື່ອກີ້ນີ້ ສີ່ໝ່ອງ ແມ່ນຫຍັງແດ່? ຮູບ ເວທະນາ ສັນຍາ ສັງຂານ ນີ້ແຫຼະ ໃຈມັນຈະໄປຕັ້ງນີ້ ຢູ່ສີ່ໝ່ອງນີ້. ອຸປະຕິຄືທີ່ໝ່ອງອຸບັດ ຫຼືວ່າໝ່ອງເກີດເຮົາແຫຼະ ໝ່ອງໃໝ່ເຮົາແຫຼະ. ບາງຄົນບອກວ່າຕ້ອງຕາຍກ່ອນຈັ່ງຈະໄປເກີດ ແຕ່ວ່າຈິດນີ້ມັນຕາຍເກີດ ຕາຍເກີດຢູ່ທຸກມື້ນີ້. ນີ້ ໄອ້ນັ່ງຢູ່ນີ້ນີ້ ດິນນ້ຳໄຟລົມຊື່ໆໄດ໋ນີ້ ມັນຍັງສົມດຸນກັນຢູ່ນີ້. ຖ້າເມື່ອໃດນະ ມັນເປັນຈັ່ງໃດ? ມັນບໍ່ສົມດຸນນະ ເລີ່ມແລ້ວບາດນີ້ ເລີ່ມໄຂ້ ດຽວກໍເລີ່ມປ່ວຍ ແນ່ ຈັ່ງໃດມັນກໍຄືນແລ້ວບາດນີ້. ນ້ຳກໍໄປຄືນ ດິນກໍຄືນ ແມ່ນບໍ່? ລົມ ໄຟ ຄືນທຳມະຊາດເດີມມັນເບິດ. ແຕ່ວ່າຈິດນັ້ນຕິລະ ຄົນເຮົານີ້ບໍ່ຮູ້ວ່າ ດວງໜຶ່ງເກີດຂຶ້ນ ດວງໜຶ່ງດັບໄປຕະຫຼອດວັນຕະຫຼອດຄືນ ເຫັນບໍ່? ພະພຸດທະເຈົ້າວ່າ ຈິດເກີດດັບຕະຫຼອດ ໃຈເຮົານີ້ເກີດດັບຢູ່ຕະຫຼອດ ເຫັນບໍ່? ແລ້ວບາດນີ້ ໂຍມເຄີຍສັງເກດບໍ່ ວ່າຄວາມຄິດຂອງເຮົານີ້ ແມ່ນຫຍັງ ມັນຄິດໄປວ່າອະນາຄົດຊິເຮັດນັ້ນເຮັດນີ້ ທຳນັ້ນທຳນີ້ ດຽວບາງທີກໍຄວາມຄິດອະດີດ ບາງທີກໍ 30 ປີ 40 ປີ ມັນຜຸດຂຶ້ນມາ. ໂຍມເຄີຍສັງເກດຕົວເອງບໍ່ ວ່າພວກນີ້ມັນມາແຕ່ໃສ? ນິໄສຂອງເຮົາເອງເດີ ທີ່ມັນຕິດເຮົາມາໃນສັງສາລະວັດນີ້ ເຫັນບໍ່? ນິໄສຂອງເຮົາເອງ ທີ່ເຮົາສ້າງ ເຫັນບໍ່? ບໍ່ມີໃຜມາດົນມາດານດອກ ແນ່ ນີ້ແຫຼະ ເຮົາເຮັດເອງເຮົາ. ບາດນີ້ ອຸປະຕິ ໝ່ອງເກີດສີ່ໝ່ອງ ຄືທີ່ວ່າເມື່ອກີ້ນີ້ເນາະ. ເວລາສັງເກດເບິ່ງວ່າຈິດມັນ ເຮົາກຳລັງເບິ່ງລົມຫາຍໃຈຢູ່ ຕອນນີ້ກຳລັງ ຈິດເຮົາກຳລັງຮູ້ຢູ່ປັດຈຸບັນ ຮູ້ກາຍຢູ່. ພໍຫຼຸດໄປປຶບນີ້ ເຫັນບໍ່? ມັນກຳລັງໄປສ້າງພົບຢູ່ ນັ້ນນະ. ກໍເບິ່ງວ່າມັນໄປຫຍິບຂັນໃດຂຶ້ນມາ. ຖ້າມັນຄິດເລື່ອງສັນຍາ ສະແດງວ່າມັນຫຍິບຂັນນີ້ມາ. ຄິດເລື່ອງອະດີດ ມັນຫຍິບຂັນນີ້ຂຶ້ນມາ. ຖ້າຄິດເລື່ອງອະນາຄົດ ຫຍິບສັງຂານມາ ແລ້ວມັນກໍປຸງແຕ່ງໄປ ເຫັນບໍ່? ລາພາ ຄືການໄດ້ ໄດ້ພົບ ພາວະ ພາວາ ຄືພົບ ເຫັນບໍ່? ສັນໂຍ ຫຼື ສັນໂຍດ ເຄື່ອງຜູກ ສະນານິ ເຄື່ອງທີ່ຫ້ອຍ ເຫັນບໍ່? ຫ້ອຍຊີ້ນຜູກໄວ້ ມັນຫ້ອຍເຮົາໄວ້ຢູ່. ອາລຳມະນະ ອາລຳມະນັງ ຄືອາລົມທີ່ເຮົາໄປເສບນັ້ນແຫຼະ ແມ່ນບໍ່? ປຸນນະ ພາວະ ນິປະຕິ ນິປະຕະ ປຸນນະຄືຊ້ຳ ເຫັນບໍ່? ພົບຊ້ຳ. ບາງທີເຮົາວາງໄປປຶບ ດຽວມັນອາລົມນີ້ມັນຂຶ້ນມາອີກແລ້ວ ເຮົາກໍໄປພໍໃຈອີກແລ້ວ. ນີ້ແຫຼະ ນີ້ແຫຼະພົບຊ້ຳ. ປຸນນະຄືຊ້ຳ ຊ້ຳ. ພາວະກໍຄືພົບແຫຼະ ທີ່ວ່າເວລາອາລົມມັນເກີດຂຶ້ນມາປຶບ ຈິດເຮົາມັນ ເຫັນບໍ່? ໄປຮັບຮູ້ປຶບ ມັນບໍ່ວາງຫັ້ນນະ ເຂົ້າໃຈບໍ່? ໄປພໍໃຈຊະ ນັ້ນແຫຼະ. ດຽວໄດ້ພົບ ດຽວເພີ້ນໄປ ດຽວກໍໄດ້ຊາດ ເພີ້ນໄປອີກ ດຽວກໍຊະລາມໍລະນະ ເຫັນບໍ່ນີ້? ເບິ່ງຕິນີ້ ໄດ້ພົບໃໝ່ມາເປັນຈັ່ງໃດນີ້? ໄດ້ແກ່ ໄດ້ເຈັບ ຈັກໜ້ອຍກໍຕາຍ ເຫັນບໍ່ລະ? ພິດຄືໄພທີ່ໜ້າກົວທີ່ສຸດເລີຍ ເຫັນບໍ່? ໄພທີ່ໜ້າກົວແມ່ນຫຍັງ? ຄືເຮົາໄດ້ພົບໃໝ່ນີ້ແຫຼະ ເຮົາຕ້ອງໄດ້ມາ ໄດ້ພົບໃໝ່ ມາຕ້ອງມາເກີດ ມາແລ້ວມາແກ່ ມາເຈັບ ມາຕາຍຢູ່ຊີ້ແຫຼະນີ້ ບໍ່ຈົບບໍ່ສິ້ນຢູ່ ເຫັນບໍ່? ນິປະຕິ ນິປະຕະ ສຳເລັດເສັດສິ້ນ ເຫັນບໍ່? ໝາຍເຖິງວ່າເຮົາພໍໃຈໃນອາລົມໃດນະ ເລີ່ມແລ້ວ ເຂົ້າໃຈໄວ້ເດີ. ກຳລັງໄພທີ່ໜ້າກົວ ເວລາເຮົາໄປຄິດເຖິງສິ່ງໃດນີ້ ດຳລິເຖິງສິ່ງໃດນີ້ ນັ້ນແຫຼະ ພົບໃໝ່ເຮົາກຳລັງເລີ່ມຊິມີ. ພະພຸດທະເຈົ້າຈຶ່ງໃຫ້ເຮົາຈະເລີນອານາປານະສະຕິນີ້ເພື່ອຫຍັງ? ລະ ລະອອກ ເຫັນບໍ່? ດຳລິອອກຈາກກາມຫັ້ນນະ ກາມກໍຄືຄວາມຄິດນັ້ນແຫຼະ. ບັດນີ້ຢາກຮູ້ບໍ່ມານ? ມານໃນພຸດທະສາສະໜາເຮົານີ້ມີຫຍັງມານ? ຈັກຢູ່ບໍ່ນີ້? ເອົານັ່ງຢູ່ນີ້ ມີຫຍັງມານ? ມານຄືຄວາມຄິດ ເຫັນບໍ່? ມານຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ. ມານຄືຂັນຫ້ານີ້ແຫຼະ ມານ ນີ້ມານໃນພຸດທະສາສະໜາ ຈຳໄວ້ເດີ. ຍາກໍຊິວ່າ ໂອ້ຍ ມັນມີແຕ່ມານຊິແນມນອກອອກໄປ. ມານຄືຄວາມຄິດນີ້ແຫຼະ. ຖ້າເຮົາຄິດບໍ່ດີປຶບນີ້ ບຽດບຽນຄົນອື່ນນີ້ ແມ່ນຫຍັງລະ? ພຸດທະເຈົ້າວ່າມານຄືຄວາມຄິດ ມານຄືຂັນຫ້າ ເຫັນບໍ່? ລອງໄປພິຈາລະນາເບິ່ງ ບໍ່ແນ່ໃດ ແຕ່ລະຄົນບໍ່ໄດ້ຮູ້ເລີຍວ່າໃຜສ້າງອິນຊີບາລະມີມາສ່ຳໃດນີ້. ເໝືອນຕະກຽງທີ່ໃສ່ນ້ຳມັນມີໄສແລ້ວ ລໍຕັ້ງແຕ່ໄຟ ກັບໄຟໄປຈຸດປຶບ ຮຸ່ງເລີຍ. ນີ້ຄືກັນນີ້. ບາງທີໄດ້ຟັງທຳເຂົ້າໃຈຂໍ້ໃດຂໍ້ໜຶ່ງ ບັນລຸ. ໄອ້ຄຳວ່າບັນລຸທຳນີ້ ບໍ່ແມ່ນວ່າຊິບັນລຸບາດດຽວລວດ ເບິດກິເລດເລີຍ ບໍ່ແມ່ນເລີຍ. ສົມມຸດວ່າເຂົ້າໃຈວ່າຂ້າສັດເນາະ ຂ້າເລື້ອຍໆນີ້ ຕົກນະລົກ. ແນ່ ຂ້າແນ່ບໍ່ຂ້າແນ່ນີ້ ເປັນໄປເພື່ອອາຍຸສັ້ນນີ້. ເຮົາພິຈາລະນາອອກຫັ້ນນະ ໂອ້ຍ ຢ້ານ ແນ່ ມີຄວາມລະອາຍເກງກົວຕໍ່ບາບແຫຼະ ບໍ່ເຮັດ ລະ ເຫັນບໍ່? ລັກຊັບ ທຳໃຫ້ໂພຄະຊັບເສື່ອມ ເຫັນບໍ່? ປະພຶດຜິດໃນກາມ ມີສັດຕູຫຼາຍ ເວົ້າຂີ້ຕົວະ ຄົນບໍ່ເຊື່ອ ເຫັນບໍ່? ດື່ມຂອງເມົາ ຂາດສະຕິ ນັ້ນເດ. ເພິ່ນອະທິບາຍໄວ້ ເຮົາເຂົ້າໃຈ ເຮົາກໍຕ້ອງໄປນຳໄປປະຕິບັດເບິ່ງ ເຮັດເອົາ. ຢ່າໄປເຊື່ອຫຼາຍສິ່ງພາຍນອກ ເຊື່ອໂຕເອງນີ້ນະ ເຊື່ອວ່າກຳຄືການກະທຳຂອງເຮົານີ້ນະ. ຢ່າຊິວ່າຜູ້ໃດເວົ້າໄປຖູຫູໄປຖ້ຳກໍໄປນຳເຂົາເລີຍ. ແຕ່ວ່າບາງຄົນກໍບໍ່ຕີແຫຼະ ເຂົາຢ້ານເນາະ ເຂົາບໍ່ເຄີຍໄດ້ຍິນໄດ້ຟັງທຳຫັ້ນນະ ເພາະເຂົາເວົ້າມາວ່າ ໂອ້ຍ ຜີເຂົ້າ ເພິ່ນຕົກໃຈແລ້ວພຸ້ນນະ ໂອ້ຍ ຢ້ານລູກຕາຍແມ. ຜູ້ໃດເຄີຍເກັ່ງໄລ່ຜີອອກ ເຫັນບໍ່? ບໍ່ໄປ ໄອ້ໝໍບໍ່ເຮັດນີ້ ຈັກແມ່ນຮູ້ ຜີມັນເປັນແນວໃດວ່າຜີດຽວນີ້ຫາ ແນ່ ເຫັນບໍ່? ພຸດທະເຈົ້າບອກວ່າ ນະລົກ ສັດເດຍລະສານ ເປດ ມະນຸດ ເທວະດາ ຍັກ ນາກ ຄົນທັນ ອະສູນ ຢູ່ໃສຜີ? ເຫັນບໍ່? ຍັງຢູ່ໃນໂລກນີ້ນີ້. ແຕ່ວ່າກູວ່າກໍແຕ່ເກີດມາກໍບໍ່ເຄີຍເຫັນນະ. ກູວ່າກໍບໍ່ຈັກຊິວ່າ ວ່າມັນເປັນຈັ່ງໃດ ແຕ່ແມ່ນແຕ່ວ່າເຊື່ອພຸດທະເຈົ້າວ່າ ເພິ່ນວ່າມີສ່ຳນີ້ ຍັກ ນາກ ຄົນທັນ ອະສູນ ເທວະດາ ມະນຸດ ແລ້ວກໍສາມຄະຕິຂ້າງລ່າງ ເບິດເທົ່ານັ້ນເອງ ທີ່ຄູບາສຶກສາ ແລ້ວກໍໃຄ່ຄວນພິຈາລະນາ ທຸກມື້ຄືກັນ ພິຈາລະນາຄືກັນ ອ່ານຄືກັນ ແລ້ວກໍປະຕິບັດຄືກັນ. ກໍບໍ່ແມ່ນວ່າຊິມີແຕ່ສອນແຕ່ໂຍມ ສອນຕົວເອງຄືກັນເດ້ ບອກຕົວເອງຄືກັນໄດ້ເດີ. ບໍ່ແມ່ນວ່າຕົວເອງວ່າບໍ່ມີກິເລດກໍມີ ຍັງເປັນພະ ຍັງຢາກສຶກສາ ຍັງຢາກຮຽນ ຍັງຢາກເຮັດ ຍັງຢາກປະຕິບັດຢູ່ນີ້ລະ. ກິເລດຄືກັນແຫຼະ ຄວາມຢາກ ອັນໃດທີ່ເປັນຄວາມຢາກກໍແມ່ນແຫຼະ ຕັນຫາ. ແຕ່ວ່າຄວາມຢາກມັນມີສອງຢ່າງເລີຍ ຢາກທັງຝ່າຍດີ ແລະ ຝ່າຍຊົ່ວ ເຫັນບໍ່? ບາງຄົນຢາກເຮັດຊົ່ວ ເພິ່ນຄິດວ່າເພິ່ນເຮັດດີນະ ເພິ່ນວ່າມ່ວນ ເພິ່ນວ່າເພິ່ນມີຄວາມສຸກ ໄປຂ້າເຂົາ ລັກບໍ່ ໄລ່ມາແລ້ວກະມ່ວນ ເຮຮາປາຕີ້ ເຂົາຈັບໄດ້ຕິດຄຸກ ກໍຍັງບໍ່ເຫັນໂທດມັນອີກເດ້. ບາງເທື່ອກໍເຂົ້າໄປອີກ ອອກມາແລ້ວເຂົ້າໄປໃໝ່ອີກ ມ່ວນຊ້ຳ ເອົາໄປມາ ເຫັນບໍ່? ນີ້ ເພາະຫຍັງ? ເພາະບໍ່ມີຄົນໄປບອກໄປສອນເຂົາ ເຂົາກໍເລີຍບໍ່ເຂົ້າໃຈໃນຕົວນີ້. ໃນເມື່ອເຮົາມີໂອກາດໄດ້ມານັ່ງຢູ່ນີ້ແລ້ວນີ້ ໄດ້ຟັງແລ້ວນີ້ ເຂົ້າໄປເຮັດໄປທຳເອົາເດີ. ບັດນີ້ ທຳທີ່ໜ້າຮັກໃຄ່ ໜ້າປາດຖະໜາ ໜ້າພໍໃຈ ທີ່ຫາໄດ້ຍາກໃນໂລກນີ້ ຖ້າເຮົາຍັງຢາກເກີດຢູ່ນະ ເຮົາກໍເຮັດທຳສີ່ປະການທີ່ເວົ້າໄປເມື່ອກີ້ນີ້ ສັດທາ ສິນ ຈາຄະ ປັນຍາ ຫຼືວ່າຢາກໃຫ້ມັນເພີ່ມມາອີກ ສຸຕະ ຟັງທຳ. ຖ້າໃຜເຮັດໄດ້ ປາດຖະໜາໄດ້ທຸກຢ່າງ ພຸດທະເຈົ້າບອກ. ນີ້ ລອງເຮັດເບິ່ງຕິລະ. ເໝືອນແມ່ຄ້າຊາວຂາຍນີ້ ເອົາ ຢາກໃຫ້ມັນ ໂອ້ຍ ຂາຍເຄື່ອງບໍ່ດີ ເຮັດ ພຸດທະເຈົ້າບອກໄປນັ່ງສະມາທິ ໄປທຳສະມາທິ ຈະເລີນອານາປານະສະຕິນີ້ ມີຈິດສະຫງົບແຜ່ເມດຕາ. ສັດມັນເຂົ້າກັນດ້ວຍທາດ ຜູ້ມີສັດທາ ສິນ ເຫັນບໍ່? ຈາຄະ ປັນຍາ ດຽວເຂົາມາຫາກັນເອງດອກ ນີ້ ເພາະວ່າມັນເຂົ້າກັນໂດຍທາດ ພຸດທະເຈົ້າເພິ່ນຕັດໄວ້. ເຮົາທຳສະມາທິນີ້ ມັນຈະສົ່ງຜົນເລັວໃນທິດທຳ ຄືໃນປັດຈຸບັນນີ້ແຫຼະ. ເຮົາກໍເຮັດ ທຳເອົາ. ຊິບໍ່ມີເວລາແດ່ບໍ່? ເຫັນວ່າກໍເລີຍເບິ່ງໜັງເດ້ ຫຼິ້ນໂທລະສັບ ເຄຍ ວ່າງໆກໍມານັ່ງເບິ່ງລົມຫາຍໃຈ ຈະເລີນສະຕິ ຄືພະພຸດທະເຈົ້າວ່າ ຈະເລີນບຸນ ຈະເລີນກຸສົນ ຫຼັງຈາກຫັ້ນກໍຟັງທຳແດ່ ຫາເວລາ ຊິບໍ່ໄດ້ບໍ່ແບ່ງເວລາສ່ຳນັ້ນເນາະ ສ້າງຄຸນງາມຄວາມດີໃຫ້ຕົນເອງ ເສບແຕ່ພາຍນອກຫຼາຍ ຈິດເຮົາມັນກໍວຸ່ນວາຍ ເຫັນບໍ່? ເວລານັ່ງສະມາທິ ຈັກແມ່ນຫຍັງມັນຜຸດຂຶ້ນມາໃນຫົວແມ ບໍ່ຈັກພາບນິມິດ ນິມິດພາບ ນິມິດສຽງ ມັນເປັນເພາະຫຍັງ? ກໍຍ້ອນເຮົາບໍ່ສຳລວມນີ້ແຫຼະ ເສບຢູ່ນັ້ນແຫຼະ ມັກເຮັດຈັ່ງຊັ້ນເນາະ ພໍໃຈ ເຫັນບໍ່? ມັນເປັນອະກຸສົນໃນຈິດ ມັນທຳໃຫ້ຈິດເຮົານີ້ວຸ່ນວາຍ. ແຕ່ຖ້າວ່າຄົນປະຕິບັດຮູ້ກໍດີ ຖ້າຮູ້ວ່າມັນເກີດ ມັນເກີດເອງມັນ ເຮົາບໍ່ໄດ້ສັ່ງ. ເວລາມັນຫຼັບ ຫຼັບເອງມັນ. ເວລາມັນຟຸ້ງສ້ານ ກໍມັນຟຸ້ງເອງມັນ. ເຮົາເປັນພຽງແຕ່ຜູ້ສັງເກດ. ຄັນຜູ້ໃດຮູ້ຈັ່ງຊັ້ນກໍດີ ແມ່ນບໍ່? ແຕ່ວ່າຕ້ອງປະຕິບັດໃດ໋. ສັງເກດເບິ່ງຈິດຕົວເອງຫັ້ນນະ ມັນຈັ່ງຊິເປັນ ຈັ່ງຊິວ່າ ຜູ້ສັງເກດກັບສິ່ງທີ່ຖືກຮູ້. ສິ່ງທີ່ຖືກຮູ້ກໍແມ່ນຫຍັງລະ? ຂັນຫ້າ. ຜູ້ທີ່ສັງເກດກໍຄື ສັດຕາ ສັດໂຕ ສັດຕານັງ ຜູ້ມາຍຶດຕິດ. ບາງຄົນເຂົ້າໃຈຜິດວ່າວິນຍານວຽນວ່າຍຕາຍເກີດ. ພຸດທະເຈົ້າວ່າບໍ່ແມ່ນ. ສັດນີ້ແຫຼະ ຜູ້ມາຍຶດຕິດນີ້ແຫຼະ ທ່ອງທ່ຽວນີ້ ໃນສັງສາລະວັດວຽນວ່າຍຕາຍເກີດຢູ່ນີ້ ສັດນີ້ແຫຼະ. ຖ້າບໍ່ຍຶດຂັນຫ້າແລ້ວ ເພິ່ນກໍບໍ່ໄດ້ຮ້ອງວ່າສັດ ເຫັນບໍ່? ເພິ່ນກໍຮ້ອງວ່າວິມຸດ ອະມະຕະ ດັບເຢັນ ອະສັງຂະຕາ ເຫັນບໍ່? ມີຫຼາຍຊື່ໃຫ້ນິບພານ ເຫັນບໍ່? ບາງຄົນປາດຖະໜາຢາກເຂົ້ານິບພານ ແຕ່ວ່າບໍ່ເຮັດ ບໍ່ທຳ ປາດຖະໜາເອົາ ມັນກໍຄືຊິໄດ້ໄປຢູ່ດອກເນາະ. ບາງຄົນກໍວ່າປະຕູນິບພານມີ ບໍ່ມີປະຕູເດີນະ. ນິບພານນີ້ເປັນທຳມະຊາດ ເປັນສິ່ງທີ່ບໍ່ມີຫຍັງໄປຖືກປຸງແຕ່ງ ບໍ່ເກີດປາກົດ ບໍ່ເສື່ອມປາກົດນະ. ເມື່ອຕັ້ງຢູ່ ກໍບໍ່ມີພາວະຢ່າງອື່ນປາກົດ ຄືບໍ່ມີຫຍັງໄປປຸງແຕ່ງມັນນະ. ນີ້ຄືນິບພານ. ແຕ່ວ່າທີ່ເຮົາຍຶດຕິດຢູ່ນີ້ ທຳມະຊາດນີ້ ຄຸນສົມບັດມັນກໍມີຢູ່ສາມຢ່າງ ເຫັນບໍ່? ເກີດປາກົດ ເສື່ອມປາກົດ ເມື່ອຕັ້ງຢູ່ກໍມີພາວະຢ່າງອື່ນປາກົດ ກໍຄືເສື່ອມນັ້ນແຫຼະ ມັນປາກົດໃຫ້ເຮົາເຫັນ. ເຫັນບໍ່? ເກີດຂຶ້ນມາບັດນີ້ ມີໃຜແດ່? ອາຍຸເກີດມາແງ່ແງ່ ບໍ່ເຖົ້າບໍ່ແກ່ກໍແງ່ແງ່ຢູ່ຫັ້ນເລີຍ ບໍ່ໃຫຍ່ຈັກເທື່ອ. ມີຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່ມີ ແມ່ນບໍ່? ນັ້ນແຫຼະ ເຮົາກຳລັງ ທາງໂລກວ່າກຳລັງເຕີບໂຕ ແຕ່ວ່າທາງທຳກຳລັງເສື່ອມ ເສື່ອມ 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 ມັນກຳລັງເສື່ອມ ແລ້ວມັນກໍຊິກັບໄປຫາໝ່ອງເດີມ. ເຫັນກ້ອນນະ ເຫັນນ້ຳກ້ອນເຮົາບໍ່? ທີ່ມັນເປັນກ້ອນໆ ເຫັນບໍ່? ເຮົາມາຕັ້ງປະໄວ້ ຕັ້ງແຕ່ມັນເປັນກ້ອນ ເຮົາແນມເຫັນ ເຫັນບໍ່? ແລ້ວເຮົາກໍແນມເບິ່ງ ດຽວມັນກໍລະລາຍ ເສື່ອມ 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 ຈາກກ້ອນເບິດ ບໍ່ເຫັນເລີຍ ແມ່ນບໍ່? ອາລົມຄືກັນ ຈິດຄືກັນນີ້ ມັນໄປຄິດເຖິງສິ່ງໃດນີ້ນະ ເບິ່ງໂລດ ຕັ້ງແຕ່ມັນເປັນໂຕຂຶ້ນມາ ເປັນກ້ອນຂຶ້ນມາ ເຫັນອາລົມນັ້ນຫັ້ນນະ ດຽວມັນກໍດັບໄປ. ນີ້ເຮົາເລີ່ມມີປັນຍາລະ ເລີ່ມເຫັນວ່າມັນບໍ່ທ່ຽງເດ້ນີ້. ສິ່ງໃດສິ່ງໜຶ່ງມັນເກີດຂຶ້ນມານີ້ ເກີດຂຶ້ນຕັ້ງຢູ່ດັບໄປ ນັ້ນສະແດງວ່າມັນບໍ່ເປັນເຮົາ ບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາແນ່ນອນ. ເຫັນບໍ່? ເມື່ອກ່ອນເຮົາເຫັນເປັນຫຍັງ? ນະ ມີໂສອັດຕາ ເຮົາເຫັນວ່າເປັນອັດຕາ. ບັດນີ້ນະຄືບໍ່ ເຮົາເຫັນດ້ວຍປັນຍາວ່າບໍ່ແມ່ນອັດຕາແຫຼະ ເປັນອະນັດຕາ ນັ້ນເດ້. ນະ ມີໂສອັດຕາ ເນາະ. ສະນັ້ນໄປປະພຶດປະຕິບັດ ຄັນວ່າຢາກພົ້ນທຸກ ເຮັດເອົາ ທຳເອົາ. ຄູບາອາຈານກໍມີແຕ່ເປັນພຽງແຕ່ຜູ້ບອກນີ້ແຫຼະ ບອກກໍເອົາຄຳສອນພະພຸດທະເຈົ້ານີ້ມາບອກ. ໃຫ້ຄູບາຄິດເອງ ຄູບາກໍຄິດບໍ່ເປັນດອກ ທີ່ມາບອກ ຈັກຊິຄິດແນວໃດ ຄັນບໍ່ເອົາຄຳສອນເພິ່ນມາບອກ. ຈັ່ງວ່າ ຈຳໄດ້ຢູ່ບໍ່ນີ້? ບັດກັບເມືອແລ້ວເອົາໄປເຮັດນີ້ ໃນຊີວິດປະຈຳວັນຕົວເອງນີ້ ພໍຈຳໄດ້ຢູ່ເນາະ? ແຕ່ຖ້າຈຳບໍ່ໄດ້ອັນນີ້ກໍເອົາຕົວນີ້ຊະ ເອົາງ່າຍໆນີ້ ຫາກິນດ້ວຍຄວາມຂະຫຍັນຂັນແຂງ ດ້ວຍລຳແຂ້ງຕົວເອງນີ້ ບໍ່ໄປລັກ ບໍ່ໄປຂະໂມຍເຂົາ ໄດ້ໂພຄະຊັບມາແລ້ວກໍທຳຕົນໃຫ້ຢູ່ເປັນສຸກ ແບ່ງປັນໂພຄະຊັບອອກທຳທານບຳເພັນບຸນ ເຫັນບໍ່? ແລ້ວກໍບໍ່ລຸ່ມຫຼົງ ບໍ່ມົວເມົາ ບໍ່ຍຶດຕິດກັບສິ່ງເຫຼົ່ານີ້ວ່າມັນບໍ່ທ່ຽງ ແລະ ກໍຮັກສາຊັບໄວ້ໃຫ້ປອດໄພນຳອີກໃດ໋. ເຮົາມີໜ້າທີ່ຫຍັງ? ເຮົາມີໜ້າທີ່ຮັກສາ. ໂຈນມີໜ້າທີ່ຫຍັງ? ລັກ. ເຫັນບໍ່? ແລ້ວກໍລາຍຮັບເຮົາໄດ້ມາ ກໍເກັບໄວ້ຫຼາຍໆ ລາຍຈ່າຍໃຫ້ມັນໜ້ອຍ ໃຫ້ລາຍຮັບມັນຖ້ວມ. ຄົນນີ້ນີ້ ບໍ່ເຫິງບໍ່ນານກໍລວຍແນ່ນອນ ແຕ່ຄືພະພຸດທະເຈົ້າເວົ້າ ຈຳໄວ້ເດີ. ສຸດທ້າຍນີ້ກໍຂໍຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມ. ຖ້າຄິດສິ່ງໃດໄປທາງທີ່ຊອບປະກອບດ້ວຍທຳ ກໍຂໍໃຫ້ພວກເຮົາທັງຫຼາຍ ຈົ່ງຈະເລີນໃນພະພຸດທະສາສະໜາຍິ່ງໆຂຶ້ນໄປ ໂດຍທົ່ວກັນທຸກທ່ານທຸກຄົນເທີນ. ສາທຸ ສາທຸ ອະນຸໂມທາມິ. ກາບບາດ. ເຈົ້າອັນກາບ 18 ເທື່ອໂລດ. ກາບໂລດ. ເພິ່ນກໍເວົ້າຊັດເຈນເນາະ ຄູບາເພັດ ມາແຕ່ວັດປ່າປາງເລໄລ ເປັນໝູ່ຄະນະກັນ.